ສະບາຍດີພີ່ນ້ອງ ກ່ອນນອນ ເໝິດສູ່ຜູ້ສູ່ຄົນ ທັງພາຍໃນ ແລະກໍຕ່າງປະເທດເດີພີ່ນ້ອງເອີຍ. ກ່ອນນອນຄືນນີ້ ກັບມາແຕ່ນາຈົນຄ່ຳຈົນມືດພີ່ນ້ອງ. ມື້ນີ້ 6 ໂມງ 6 ໂມງເຄິ່ງມາຮອດເຮືອນພີ່ນ້ອງເອີຍ. ຫາກໍກິນເຂົ້າແລ້ວເນາະ ກິນເຂົ້າແລງແລ້ວພີ່ນ້ອງເອີຍ ຈັ່ງມາອັດຄລິບພີ່ນ້ອງເນາະ. ກະກາບທັກທາຍສະບາຍດີອີກເທື່ອໜຶ່ງເດີພີ່ນ້ອງ ທົ່ວປະເທດເນາະ ເບິດສູ່ຄູ່ສູ່ຄົນທີ່ຕິດຕາມຊ່ອງບົວເງິນບ່າວລາວ ແລະຜູ້ທີ່ຍັງບໍ່ທັນຕິດຕາມກະສະບາຍດີເດີພີ່ນ້ອງເນາະ. ກະເມື່ອຍໆ ພີ່ນ້ອງ ຊ່ວງນີ້ກະຫຍຸ້ງໆກັບວຽກໄຮ່ການນາພີ່ນ້ອງເອີຍ. ມື້ນີ້ຖ່າຍຄລິບພີ່ນ້ອງ ຖ່າຍຄລິບກະລືມ ເຜີໄປລົບຄລິບເຈົ້າຂອງຖ່າຍໄວ້ພີ່ນ້ອງເອີຍ. ຕັ້ງໃຈຖ່າຍໄວ້ຄັກແນ່ວ່າຊິຕັດຕໍ່ເນາະ ໂດຍ ວ່າຊິຕັດຕໍ່ ວ່າຊິລົງຄັກແນ່ ຕອນແລງພັດມາກວດເບິ່ງບໍ່ເຫັນ. ຕອນເພນກະເຜີໄປລົບຄລິບເຈົ້າຂອງຖິ້ມ. ເມື່ອຍພີ່ນ້ອງເອີຍ ບໍ່ຈັກຊິເວົ້າເລີຍ. ກູ້ຄືນກະມີບາງທ່ານວ່າໃຫ້ກູ້ຄືນ ກະກູ້ຄືນບໍ່ໄດ້ແຫຼະພີ່ນ້ອງ ເພາະວ່າເຮົາມັນລົບເບິດເນາະ. ພໍດີເຮົາຖ່າຍໃນກ້ອງອັນນັ້ນ ກ້ອງໂກໂປຣ ແລ້ວກະມາເອົາແມັມມາໃສ່ໃນມືຖື ສຽບໄວ້ໃນເມມໂມຣີກາດນະ ໃສ່ມືຖື ແລ້ວຊິມາຕັດຕໍ່ ບາດນີ້ມາລົບອອກໃນເມັມມືຖືອອກພີ່ນ້ອງເອີຍ. ກະກູ້ຄືນບໍ່ໄດ້ ເພາະວ່າໄປກວດເບິ່ງໃນຖັງຂະຫຍະມັນກະບໍ່ມີເດ້ ລົບອອກເບິດແລ້ວ. ໂດຍພີ່ນ້ອງ ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງ ກະມີແນວຊິມາເວົ້າມາໂຊໃຫ້ກັບພີ່ກັບນ້ອງອີກເທື່ອໜຶ່ງພີ່ນ້ອງເນາະ. ໂດຍຊິມານັ່ງເວົ້າເນາະ ກັບພີ່ກັບນ້ອງ. ມື້ນີ້ກະມາບ້ານພີ່ນ້ອງເອີຍ ພີ່ນ້ອງຂ້າງບ້ານເຮົາເນາະ ກະຈົນຊິຮ້ອງໄຫ້ຍ້ອນ ແລ້ວກະແມ່ເຈົ້າຂອງ ແມ່ບົວເງິນກະ ໂອ້ຍ ພີ່ນ້ອງເອີຍ ກະເສຍຄືກັນເນາະ. ຄົນຂ້າງບ້ານເຮົາກະເງິນເສຍ ແມ່ບົວເງິນກະເງິນເສຍ ພີ່ນ້ອງເອີຍເນາະ. ມີຄົນປີນຂຶ້ນບ້ານເຂົ້າເຮືອນພີ່ນ້ອງ. ບ້ານເມືອງເຮົານັບມື້ນັບເປັນຫຼາຍຕ່າງ ເລີ່ມຢູ່ຍາກແລ້ວພີ່ນ້ອງ. ບົວເງິນກະກັງວົນຢູ່ນີ້ເນາະ ເອົາວ່າຊິເອົາເປັນ ເຮົາກະບໍ່ມີຫຍັງຫຼາຍດອກ ເງິນຄຳກະບໍ່ມີດອກພີ່ນ້ອງ ແຕ່ວ່າຢ້ານແຕ່ວ່າມີແນວໝູ່ຊິເອົາຂອງເຮົາຫັ້ນນະເນາະ ບໍ່ຫຼາຍກະໜ້ອຍຫັ້ນນະ. ຖ້າວ່າເຂົາຊິເອົາເຄື່ອງໃນເຮືອນເຮົາຊິໄປຂາຍຫັ້ນນະພີ່ນ້ອງ ບໍ່ວ່າຈະເປັນທີວີເກົ່າ ເຮົາກະຊິຂາຍໃນລາຄາຖືກໆ ກະຊິບໍ່ອຶດຄົນຊື້ນະ ກະມີທີວີ ແລ້ວກະມິກເຊີ ພາວເວີແອັມ ອີ່ຫຍັງຕ່າງໆ ແລະຂອງໃຊ້ອື່ນໆ. ສຳຄັນທີ່ສຸດ ແລະກະຢ້ານເຂົາຂະໂມຍລົດ ຢ້ານເຂົາລັກລົດເຮົາອີກພີ່ນ້ອງ ຢ້ານແຮງຊຸມື້ນີ້. ມີແຕ່ພວກຂີ້ຂະໂມຍ ມີແຕ່ພວກປຸ້ນຈີ້ຂີ້ລັກງັດແງະເອົາເນາະ. ຄືທັງອ້າຍຂ້າງເຮືອນເຮົາພີ່ນ້ອງເອີຍ ອ້າຍຂ້າງເຮືອນເຮົາ ມື້ນີ້ກະເພິ່ນອອກໄປໄຮ່ໄປນາເບິດທຸກຄູ່ທຸກຄົນແຫຼະ ແຕ່ວ່າກະຍັງມີຄົນທີ່ອາໄສຢູ່ໃນໝູ່ບ້ານຫັ້ນນະພີ່ນ້ອງ ແຕ່ວ່າເພິ່ນລືມເອົາເງິນໃນກະຕ່າເພິ່ນເນາະ ຢູ່ໃນເຮືອນໃນບ້ານ ລືມຖືເມືອໄຮ່ເມືອນາ ເງິນໂຕນັ້ນກະເຫຼືອຈາກຈ້າງພີ່ຈ້າງນ້ອງມາດຳນາເພິ່ນ ພີ່ນ້ອງເອີຍ. ກັບມາກວດເບິ່ງຕອນແລງພັດວ່າບໍ່ເຫັນແລ້ວພີ່ນ້ອງເອີຍ ຖືກເຂົາປີນຂຶ້ນທາງອັນນັ້ນ ຮົ້ວ ປະຕູວົງກົບເນາະ ປີນເຂົ້າໄປ ໄປກວດໄປຊອກເອົາເງິນ ພໍດີໄດ້ເງິນ ເງິນເສຍພີ່ນ້ອງເອີຍ. ເຈົ້າຂອງບ້ານເພິ່ນວ່າຊິຈົ່ງໄວ້ຊື້ແນວຢູ່ແນວກິນ ນ້ຳໝອກນ້ຳມັນ ກະຖືກລັກໄປຈ່ອຍພີ່ນ້ອງ. ຕໍ່ມາກະແມ່ບົວເງິນກະ ເມື່ອກວດເບິ່ງເດ້ ເພາະວ່າຂອງໝູ່ເສຍ ແລ້ວກໍກວດເບິ່ງຂອງໂຕ ແມ່ກະ ເຮົາກະອີ່ຕົນເພິ່ນພີ່ນ້ອງເອີຍ. ແມ່ລາວຫາເຊົ້າກິນຄ່ຳເດ້ ເກັບຜັກຫັກຫຍ້າໄປຂາຍທ້ອງຕະຫຼາດ ໄປຊຸມື້ແຫຼະເພິ່ນ ກວ່າຊິຫາເງິນໄດ້ລ້ານໜຶ່ງນີ້ກະບໍ່ແມ່ນຂອງງ່າຍເນາະ. ແມ່ກະເງິນເສຍ 1 ລ້ານກີບພີ່ນ້ອງ. 1 ລ້ານກີບ. ແລ້ວກະຄົນຂ້າງບ້ານເຮົາກະໄດ້ຍິນພໍຄ່າວໆ ຜູ້ອັນນີ້ ແຕ່ວ່າເຮົາໄປຫາເພິ່ນຢູ່ເຮືອນ ເພິ່ນກະວ່າບໍ່ໄດ້ນັບເງິນເພິ່ນເນາະ. ບໍ່ຮູ້ວ່າລ້ານກວ່າ ຫຼືວ່າ 7-8 ແສນ ອັນນີ້ກະບໍ່ຮູ້ເນາະ ແຕ່ວ່າກະເສຍ. ເຂົາປີນຂຶ້ນເທິງເຮືອນ ແລະເຂົ້າໃນເຮືອນ ແລະເຂົາໄປເປີດໄຂປະຕູຫຼັງບ້ານອອກໄປ ແລະກະອັດຄືນ ພີ່ນ້ອງເອີຍ. ມີແຕ່ແນວເສຍ. ບົວເງິນກະຄິດຢ້ານຢູ່ນີ້ ມື້ອື່ນນີ້ຈັກຊິເອົາຈັ່ງໃດກັບອັນນີ້ເຈົ້າຂອງ ເພາະວ່າທາງໜ້າຕ່າງເຮົານີ້ກະມີແຕ່ສັງກະສີ ເຂົາກະບໍ່ຢ້ານດອກພີ່ນ້ອງ ຖ້າວ່າເຂົາຊິເຂົ້າມາເນາະ ສັງກະສີເຮົາອັດໄວ້ຈັ່ງຊີ້. ຢ້ານກະບໍ່ມີຫຍັງດອກພີ່ນ້ອງ ກະມີແຕ່ເຄື່ອງຂອງໃຊ້ທຳມະດານີ້ແຫຼະ. ແຕ່ວ່າຖ້າຄົນຂີ້ລັກເຂົາເຈົ້າເອົາມາລັກນີ້ ເຂົາເຈົ້າກະຊິໄປຂາຍໃນລາຄາທີ່ຖືກໆນະ ກະ 2-3 ແສນ 4-5 ແສນ ຈັ່ງໃດກະຕາມຂອງທີ່ມີຄ່ານະພີ່ນ້ອງ. ແຕ່ກະວ່າ ກະຊິ ສຳລັບເຮົາກະຖືວ່າມັນຫຼາຍແລ້ວເນາະ ຫຼາຍແລ້ວພີ່ນ້ອງ. ຄິດຢ້ານ ຢ້ານເຂົາຊິລັກ ເພາະວ່າບ້ານເຮົານີ້ເລີ່ມຢູ່ຍາກແລ້ວພີ່ນ້ອງ ເລີ່ມຢູ່ຍາກ. ຄົນປົກກະຕິຄືເຮົາ ບໍ່ເສບເພ ບໍ່ຂີ້ລັກງັດແງະນີ້ກະມີ ແຕ່ວ່າມີ ແຕ່ວ່າບາງຄົນກະຄິດບໍ່ດີ ຄິດບໍ່ຊື່ ຄິດວ່າແບບວ່າຢາກຫາງ່າຍ ຢາກກິນງ່າຍກະມີໃນບ້ານເຮົາເນາະ. ເມື່ອຍພີ່ນ້ອງເອີຍ ເມື່ອຍ. ກັບມາແຕ່ວຽກເມື່ອຍໆນີ້ກະເຈີບັນຫາແນວນັ້ນກະເປັນຕາຢ້ານອີ່ຫຼີເນາະ. ຄືກັບແມ່ບົວເງິນແຫຼະ ອີ່ຕົນລາວຫາເຊົ້າກິນຄ່ຳພີ່ນ້ອງເອີຍ. ກັບມາຮອດເຮືອນມາແຕ່ວຽກເມື່ອຍໆ ພັດມາເບິ່ງເງິນກະເງິນເສຍ. ຖາມວ່າສົງໄສບໍ່ ກະສົງໄສເນາະ ແຕ່ວ່າເຮົາກະເວົ້າບໍ່ໄດ້. ຖ້າເຮົາ ຄືຮູ້ແຫຼະພີ່ນ້ອງ ຖ້າເຮົາຈັບບໍ່ໄດ້ ໄລ່ບໍ່ທັນນີ້ກະຊິເປັນການໃສ່ຮ້າຍປ້າຍສີເຂົາອີກ ມັນກະບໍ່ໄດ້ພີ່ນ້ອງເອີຍເນາະ. ໜ້າເຫັນໃຈ ໜ້າເສຍດາຍອີ່ຕົນເພິ່ນ ໜ້າເສຍດາຍເງິນ 1 ລ້ານ. ເງິນ 1 ລ້ານກີບນະ ສຳລັບເຮົານີ້ກະ ສຳລັບບົວເງິນແລ້ວນະ ໂຄດມີຄ່າຫຼາຍທີ່ສຸດແຫຼະ. ຖືວ່າຫຼາຍສຸດໆເນາະ. 1 ລ້ານກີບນີ້ກະ ເປັນເງິນບາດນີ້ກະຈະປະມານ 1000 ກວ່າບາດເນາະ ບໍ່ຮອດ 2000. ຖ້າວ່າ 2000 ບາດນີ້ ດຽວນີ້ນີ້ກະຈະລ້ານກວ່າແລ້ວເນາະ 1000 ກວ່າບາດພີ່ນ້ອງ. ຖ້າເປັນດອນລາກະຈະປະມານຢູ່ 50 ເນາະ ປະມານຢູ່ 50 50 ກວ່າ ປະມານນີ້ພີ່ນ້ອງ. ເລີ່ມຢູ່ຍາກ ບົວເງິນກະຄຶດ ອັນນີ້ກົບກະເສຍແຫຼະ ຕາມເບິ່ງນະ. ບໍ່ກົບ ບົວເງິນອອກໄປເບິ່ງນະ ເພາະວ່າທີແລກນະ ບ່ອນເຮົາລ້ຽງກົບນະ ເຊືອກທີ່ເຮົາມັດໄວ້ມັນຢູ່ບ່ອນຕ່າງເນາະ. ບາດນີ້ເພິ່ນມາດຶງໃສ່ໂຕເທິງ ໜ້າຈະເຂົ້າໄປແລະອັດຄືນ ແລ້ວກະອັດຕາກແຕກຕ່າງເຮົາເນາະ. ເຂົາເຈົ້າເອົາແບບວ່າ ເອົາບໍ່ໝົດເດ້ພີ່ນ້ອງເນາະ ເອົາບໍ່ໝົດ ແບບວ່າບໍ່ໃຫ້ໝູ່ສົງໄສຫັ້ນນະເນາະ ບໍ່ໃຫ້ເຈົ້າຂອງເຂົາສົງໄສ ເອົາບໍ່ເບິດ. ຄືເງິນແມ່ຄືກັນ ເຂົາລັກເອົາ ເຂົາກະເອົາບໍ່ເບິດ ແຕ່ວ່າບໍ່ຮູ້ວ່າເຂົາຄິດຈັ່ງໃດຫັ້ນນະ ເຂົາເອົາບໍ່ເບິດເນາະ. ເງິນ 3 ລ້ານ ເບິດໂຕເພິ່ນເລີຍລະພີ່ນ້ອງ ເບິດໂຕ ມີ 3 ລ້ານ ແຕ່ຖືກລັກໄປ ຂະໂມຍໄປ 1 ລ້ານກີບເນາະ. ໜ້າເສຍດາຍແມ່. ພີ່ນ້ອງທ່ານໃດກະຊິວ່າແມ່ບົວເງິນນະແມ່ນຜູ້ໃດ ກະຄືຄົນກໍໃນຄລິບກ່ອນໜ້ານີ້ລະ ທີ່ລາວໄປດຳນາ ໄປລົກກາຊວຍນັ້ນແຫຼະພີ່ນ້ອງ. ລາວກະເກັບຜັກຫັກໜໍ່ໄມ້ໄປຂາຍຊຸມື້ພີ່ນ້ອງເອີຍ ຫາເຊົ້າກິນຄ່ຳກະອີ່ຕົນລາວເນາະ. ກັບມາມື້ນີ້ກະຖືວ່າມີແຕ່ຂ່າວຮ້າຍທາງບ້ານເຮົາ ບໍ່ມີຂ່າວດີ. ຫວ່າງປີແລ້ວນີ້ກະມີລັກໝູເນາະ ລັກໂຕໝູໄປຂາຍພີ່ນ້ອງ ລັກໂຕໝູໄປຂາຍ. ອັນນີ້ຕໍ່ໄປກະຄືຊິບໍ່ແນ່ແຫຼະພີ່ນ້ອງ ເພາະວ່າເຮົາກະຍັງ ວຽກໄຮ່ການນາເຮົາກະຍັງບໍ່ທັນແລ້ວ ຖືວ່າຍັງຫຼາຍຢູ່ເນາະ. ຍັງຫຼາຍກະອາດຊິບໍ່ແນ່ ເຂົາເຈົ້າກະຍັງຊິລັກຄືເກົ່າແຫຼະພີ່ນ້ອງ. ແຕ່ວ່າຖ້າບົວເງິນນີ້ ຖ້າໄດ້ເຫັນຈັບໂຕໃດໄລ່ໂຕທັນນີ້ ກະຊິເອົາໃຫ້ມັນສະສົມເລີຍແຫຼະພີ່ນ້ອງເອີຍເນາະ. ບົວເງິນນະ ໄຮ່ນາກະ ຍັງລວມເຖິງໄຮ່ນາຕາກ້າກະຍັງຢູ່ຫົກເຈັດໄຮ່ພີ່ນ້ອງ, ແຕ່ວ່າໄຮ່ຢາກໃຫຍ່ແດ່ກະຊິໃຊ້ເວລາດຳກະຊິຫຼາຍມື້ພຸ້ນແຫຼະເນາະ, ຫຼາຍມື້ ເກືອບເປັນສັບດາກວ່າໆ ເພາະວ່າດຳສອງຄົນແດ່ ບາງເທື່ອກະສາມຄົນ, ຄັນແມ່ມາກະສີ່ຄົນເນາະ, ສ່ວນຫຼາຍມີແຕ່ສອງຄົນ. ມື້ນີ້ສອງສາມມື້ນ້ອງຊາຍມາຊ່ວຍພີ່ນ້ອງເອີຍເນາະ. ທາງລູກຊາຍກະບໍ່ສະບາຍເນາະ, ລູກຊາຍກະຄື ຖ້າຊິຖາມວ່າ ຖ້າພີ່ນ້ອງບໍ່ເຄີຍເຫັນກະຄືຕາກ້ອງ, ຕາກ້ອງນ້ອຍເນາະ ຫຼືວ່າຄົນທີ່ຈັບກ້ອງໃຫ້ບົວເງິນເຮັດວຽກໄຖໄຮ່ໄຖນານັ້ນແຫຼະເນາະ, ຕາເຄິນນັ້ນແຫຼະພີ່ນ້ອງ ບໍ່ສະບາຍ ເປັນຫວັດເປັນໄອຢູ່ຕອນນີ້ເນາະ. ເປັນຫວັດເປັນໄອ ເຈັບຫູພ້ອມເນາະ, ສອງມື້ແຫຼະພີ່ນ້ອງເອີຍ, ທັງໄອທັງເປັນຫວັດພີ່ນ້ອງເອີຍ, ໂຕຮ້ອນເນາະ. ກະຫວັງວ່າໃຫ້ເພິ່ນກິນຢາມື້ນີ້, ຊື້ຢາຕອນເຊົ້າເນາະ, ຫວັງວ່າລາວຊິດີຂຶ້ນເນາະ. ຕອນນີ້ຫາຢາດົມຢູ່, ເບິ່ງຢານີ້ ວົນຫາຢາດົມວ່າ ຈົມວ່າຕັນດັງພີ່ນ້ອງເນາະ. ບໍ່ຮູ້ວ່າຊິເປັນແນວໃດດອກ, ວ່າຊິແລ້ວໄຮ່ແລ້ວນາອີກຫຼືບໍ່ພີ່ນ້ອງເອີຍ. ມີແຕ່ການແຈ້ງໄດ້ ມີແຕ່ຂ່າວບໍ່ດີເຂົ້າມາເນາະ. ແຈ້ງທາງສະພາບອາກາດບ້ານເຮົາກະວ່າກຽມຮັບມືຝົນຕົກໜັກແຕ່ວັນທີ 1 ເດືອນ 7 ເນາະ ຫາວັນທີ 3 ເດືອນ 7 ພີ່ນ້ອງເອີຍເນາະ. ຕອນນີ້ກະເລີ່ມແລ້ວ ຟ້າຮ້ອງຕຶມຕຳຕຶມຕຳແລ້ວ ກະທາງເຂດບ້ານອື່ນພີ່ນ້ອງ ເປັນຕາຢ້ານເນາະ. ມີແຕ່ຂ່າວບໍ່ດີເຂົ້າມາຊ່ວງນີ້ພີ່ນ້ອງເອີຍ. ໂດຍພີ່ນ້ອງ ມື້ອື່ນກະຊິພໍ້ກັນຢູ່ໄຮ່ຢູ່ນາຄືເກົ່າເນາະ. ຊິເມືອດຳໄຮ່ໄຖນາ ກະຊິພໍ້ກັນກັບຄລິບ ບົວເງິນວ່າຊິເຮັດຕາມຄຳຂໍ FC ແຫຼະເນາະ. ຕາມຄຳຂໍ ຫຼືວ່າຄຳແນະນຳເນາະ, ບໍ່ແມ່ນຄຳຂໍ, ຄຳແນະນຳຂອງ FC ແນະນຳບົວເງິນເຂົ້າມາ ກະຊິເຮັດອີກເທື່ອໜຶ່ງພີ່ນ້ອງເນາະ. ຊິພໍ້ກັນຢູ່ໄຮ່ຢູ່ນາຄືເກົ່າເນາະ. ໂດຍພີ່ນ້ອງ ຈັ່ງໃດກະຂອບຄຸນຂອບໃຈເດີພີ່ນ້ອງ ທີ່ເຂົ້າມາຮັບຊົມຮັບຟັງ ມາຕາມເປັນກຳລັງໃຈໃຫ້ເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ຄືປະມານນີ້ແຫຼະ ມາໂຊມາເວົ້ານຳພີ່ນຳນ້ອງ. ພໍດີມື້ນີ້ບໍ່ມີຄລິບລົງພີ່ນ້ອງເອີຍເນາະ. ໂດຍຂອບໃຈຫຼາຍໆ ຂໍໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ໃຈຫຼາຍໆ.